ສາວລາວເອົາຜົວເປັນບ່າວໄທ, ລູກຂອງສາວລາວກັບບ່າວໄທຈະໄດ້ສັນຊາດໄທບໍ່? ແລ້ວຈະໄດ້ສິດການທີ່ຮັບເງິນເດືອນແລກເກີດຄືຈັ່ງເດັກໄທບໍ່? ນ້ອງຂວັນຂໍຖາມພີ່ໆທຸກຄົນແດ່ເນາະ ວ່າມັນຈະພໍເປັນໄປໄດ້ບໍ່? ຊ່ອຍຕອບມາໃຫ້ນ້ອງຂວັນແດ່. ແລ້ວລູກຂອງສາວລາວບ່າວໄທ ຈະໄດ້ມີສິດເທົ່າທຽມກັບເດັກນ້ອຍໄທບໍ່? ສະບາຍດີ ສະຫວັດດີຈ້າ ສະຫວັດດີພີ່ໆ FC ທັງຝັ່ງໄທ ແລ້ວກໍຝັ່ງລາວທຸກຄົນເນາະ. ມື້ນີ້ມາພົບກັບສອງສາວອີກແລ້ວທຸກຄົນ, ນ້ອງຂວັນສາວລາວ ນ້ອງລໍລາ. ມື້ນີ້ນ້ອງຂວັນກໍມາກັບນ້ອງລໍລາເນາະທຸກຄົນ. ພໍດີວ່າເຫັນເປັນຂ່າວເປັນກະແສຊ່ວງນີ້ກໍຄືສາວລາວເນາະ ແມ່ນ ເອົາແຟນເປັນຄົນໄທ ຫຼືວ່າມີຜົວເປັນຄົນໄທຫຼາຍແຮງທຸກຄົນ. ນ້ອງຂວັນກັບນ້ອງລໍລາກໍເລີຍຢາກຈະມາຖາມວ່າ ຖ້າສາວລາວນີ້ນະ ເອົາຜົວເປັນຄົນໄທ ແລ້ວມີລູກເນາະ ແມ່ນ ມີລູກກັບຄົນໄທ ສິດທິຂອງລູກສາວລາວກັບບ່າວໄທນະ ຈະໄດ້ສິດຄືຈັ່ງເດັກນ້ອຍໄທບໍ່? ຈະໄດ້ເງິນເດືອນຕັ້ງແຕ່ແລກເກີດຄືເດັກນ້ອຍໄທບໍ່ທຸກຄົນ? ພີ່ໆຄົນໃດທີ່ຮູ້ກະຊ່ອຍບອກພວກເຮົາທັງສອງຄົນມາແດ່ເນາະທຸກຄົນ. ແລ້ວຖ້າເວົ້າເລື່ອງແບບສັນຊາດເນາະ ຖ້າແບບສັນຊາດ ຈະໄດ້ສັນຊາດໄທບໍ່ທຸກຄົນ? ຫຼືວ່າຖ້າແມ່ເປັນຄົນລາວກໍຈະໄດ້ສັນຊາດລາວຄືແມ່ ບໍ່ສາມາດໄດ້ສັນຊາດໄທເນາະ. ອັນນີ້ນ້ອງຂວັນເອງກໍບໍ່ມີຄວາມຮູ້ ກໍເລີຍຢາກຈະມາຖາມພີ່ໆ FC ວ່າມັນສາມາດເປັນໄປໄດ້ບໍ່ວ່າ ຖ້າເກີດສາວລາວເອົາແຟນເປັນຄົນໄທ ແລ້ວລູກຂອງເຮົາທີ່ເກີດອອກມາຈະໄດ້ສັນຊາດເປັນຄົນໄທ ແລ້ວຈະຕ້ອງແບບແລ່ນມີເອກະສານອີ່ຫຍັງຫຼາຍໆບໍ່ທຸກຄົນເນາະ? ຂໍ້ນີ້ກະພີ່ໆຄົນໃດທີ່ຕອບໄດ້ກະຊ່ອຍຕອບໃຫ້ນ້ອງຂວັນແດ່ ແລ້ວກະຊິມາຖາມນ້ອງຫຼ້າເດ້ບັດນີ້. ເຄີຍໄປປະເທດໄທ ເຄີຍໄປທ່ຽວປະເທດໄທເນາະ ມີຄວາມຄິດທີ່ຈະຢາກໄດ້ແຟນເປັນຄົນໄທບໍ່? ຢາກ ຢາກໄດ້. ແມ່ນ ຢູ່ໄທມັນສະດວກສະບາຍ. ກໍຍ້ອນວ່າຢາກໄດ້ ຍ້ອນຢູ່ໄທນີ້ສະດວກສະບາຍ. ແມ່ນ. ເປັນຈັ່ງໃດຄືວ່າຢູ່ປະເທດໄທນີ້ສະດວກສະບາຍ? ກໍຄືແບບເພິ່ນມີອີ່ຫຍັງທີ່ດີຈັ່ງຊີ້ບໍ່? ແມ່ນ. ຢ່າງເຊັ່ນທີ່ເຊເວ່ນເຂົາກໍຈະຕ້ອງມີທຸກໝູ່ບ້ານຈັ່ງຊີ້ບໍ່ເນາະ? ກໍແບບກ່ຽວກັບການຢູ່ນີ້ແຫຼະເນາະ ການຢູ່ກໍສະດວກສະບາຍ ແລ້ວກໍບໍ່ວ່າຈະເປັນຖະໜົນຫົນທາງເນາະ ທາງຝັ່ງໄທນີ້ກໍ ຖ້າເກີດເວົ້າເລື່ອງຖະໜົນຫົນທາງໃນຝັ່ງໄທນີ້ມັກບໍ່? ມັກຖະໜົນຫົນທາງບ້ານເພິ່ນບໍ່? ມັກ. ແບບທາງເພິ່ນບໍ່ເປັນຂຸມອະ. ແລ້ວບັດຍາມມື້ຄືນນີ້ກໍບໍ່ມືດເດ້ເນາະ. ແມ່ນ ມີໄຟໃຕ້ທາງເລີຍອະ. ນີ້ແຫຼະເນາະທຸກຄົນເນາະ ປະເທດໄທນີ້ຄືມີອີ່ຫຍັງຫຼາຍໆຢ່າງສະດວກສະບາຍ ແລ້ວກະເຮັດໃຫ້ແບບຄົນໄປຢູ່ແລ້ວມັນຮູ້ສຶກປອດໄພອະເນາະ ກໍເລີຍມີສາວລາວທຸກຄົນຫຼາກຫຼາຍແຂວງເນາະ. ແມ່ນ. ຢູ່ບ້ານນ້ອງຫຼ້ານີ້ມີບໍ່ ສາວລາວ ຫຼືວ່າອັນຜູ້ສາວທີ່ຢູ່ໃນບ້ານນີ້ໄປເອົາແຟນເປັນຄົນໄທນະ? ມີ. ມີເນາະ. ແມ່ນ. ມີຫຼາຍບໍ່? ກໍຫຼາຍເດ້. ອໍ ໝູ່ບ້ານນ້ອງລໍລາກໍມີ ຂະໜາດໝູ່ບ້ານນ້ອງຂວັນເອງນະທຸກຄົນ ເປັນໝູ່ບ້ານນ້ອຍເດ້ ເປັນໝູ່ບ້ານນ້ອຍກ່ອນບ້ານນ້ອງລໍລາ ແຕ່ວ່າມີແບບປະມານຫ້າຄູ່ 10 ຄູ່ອະ. ແມ່ນ ທີ່ມີແຟນເປັນຄົນໄທເນາະ ແລ້ວເພິ່ນກໍອາໄສຢູ່ປະເທດໄທເດ້ ເພິ່ນບໍ່ມາຢູ່ໃນປະເທດລາວເນາະ ກໍໜ້າຈະແບບ ດ້ວຍການທີ່ແບບວ່າແຟນເພິ່ນຢາກໃຫ້ໄປຢູ່ນຳບໍ່ ຫຼືວ່າແບບເພິ່ນຢາກໃຫ້ລູກເພິ່ນໄດ້ສັນຊາດໄທແບບນີ້ຫຼືເປົ່າ? ຖ້າວ່າມີລູກເນາະທຸກຄົນ ມີລູກກັບຜູ້ບ່າວໄທແລ້ວມາຢູ່ປະເທດລາວອະ ຈະໄດ້ບໍ່ສັນຊາດໄທ ຫຼືວ່າໄດ້ຄືກັນ? ແລ້ວພໍເວລາມາປະເທດລາວຈະໄດ້ເຮັດພາສະປອດອີ່ຫຍັງມາຈັ່ງຊີ້ເນາະ ໜ້າຈະເປັນແບບນັ້ນບໍ່ນ້ອງຫຼ້າວ່າ? ໜ້າຈະເປັນແບບນັ້ນ. ແລ້ວສຳລັບນ້ອງລໍລາ ຖ້າເກີດວ່າມີຜູ້ບ່າວໄທເນາະ ມາລົມຈັ່ງຊີ້ ມັກຄົນອາຍຸປະມານເທົ່າໃດ? 40 50. ໂອ້ ສະແດງວ່ານ້ອງລໍລານີ້ກະໂອເຄ ກະປະມານອາຍຸ 40 50. ແມ່ນ. ແລ້ວເປັນຫຍັງນ້ອງຫຼ້າຄືມັກແບບວ່າຜູ້ຊາຍອາຍຸປະມານ 40 50? ອັນນ່າ ເຮົາເຫັນໄວລຸ້ນບ້ານເຮົານະ ເຂົາເຈົ້າແບບປາຕີ້ ຕົ້ມທ່ອມ ອີ່ຫຍັງ ບໍ່ນອນ ບໍ່ມີວຽກ ບໍ່ມີງານ ບໍ່ເຮັດວຽກ ບໍ່ເຮັດງານນະ. ອໍ ກໍຄືຢ້ານວ່າຖ້າເກີດເປັນໄວລຸ້ນ ແມ່ນ. ກໍຈະແບບຫຼິ້ນກິນທ່ຽວ ແມ່ນ ບໍ່ເຮັດງານ ບໍ່ສາມາດລ້ຽງເຮົາໄດ້ວ່າຊີ້ເນາະ. ແມ່ນ ຖ້າວ່າອີກມຸມ ແຕ່ວ່າເຮົາກໍບໍ່ຮູ້ເນາະວ່າໄວລຸ້ນຝັ່ງໄທອະ ຈະເປັນຄືບ້ານເຮົາບໍ່ເນາະ. ແຕ່ວ່ານ້ອງຫຼ້າເຫັນມາກໍຈະປະມານນີ້ເນາະ. ແມ່ນ. ເຫັນແລ້ວແບບ ຖ້າເກີດຄິດໃນມຸມຂອງນ້ອງຫຼ້າເນາະ ຖ້າເກີດວ່າຄົນທີ່ມາຈີບອະ ອາຍຸປະມານ 40 50 ອະ ຄິດວ່າແບບອີ່ຫຍັງເປັນຈຸດດີຂອງເພິ່ນອະ? ເພິ່ນສາມາດລ້ຽງເຮົາໄດ້ອະ. ອໍ ກະໝາຍເຖິງແບບວ່າລ້ຽງໃນເຊີງທີ່ເບິ່ງແຍງເນາະ. ແມ່ນ. ໃຫ້ຄວາມອົບອຸ່ນ ກະຄືຈັ່ງແບບວ່າຮັກເຮົານັ້ນແຫຼະເນາະ. ທີ່ບໍ່ມັກໄວລຸ້ນກະເປັນເພາະສາເຫດອີ່ຫຍັງຫຼັກໆ? ນ້ອງລາລາກໍມີອ້າຍແບບໄປຫຼິ້ນກາງຄືນ ໄປປາຕີ້ ກາງຄືນບໍ່ນອນ ກາງເວັນລະນອນ. ກໍຄືບໍ່ຄ່ອຍທີ່ຈະເຮັດວຽກຊ່ອຍຄອບຄົວປານໃດເນາະ. ແມ່ນ. ແລ້ວແບບລາວບໍ່ມີວຽກເຮັດປະຈຳຈັ່ງຊີ້ບໍ່? ແມ່ນ. ໂອ້ ກໍສະແດງຢູ່ເຮືອນກໍມີແຄ່ເຮັດວຽກຊ່ອຍຄອບຄົວເລັກໆນ້ອຍໆ ແຕ່ວ່າຫຼັກໆກໍຄືໄປຫຼິ້ນ. ແມ່ນ ຫຼັກໆໄປຫຼິ້ນ ໄປປາຕີ້ ໄປທ່ຽວກາງຄືນ. ມາຮອດຍາມມື້ເວັນກໍນອນ. ແມ່ນ. ນີ້ເນາະ ອັນນີ້ກໍຄືເຫດຜົນທີ່ບໍ່ມັກ ແຕ່ກໍຄືມັກຄົນທີ່ມີອາຍຸ. ແມ່ນ. ກໍຈະປະມານນີ້ເນາະທຸກຄົນເນາະ ກໍຝາກເຖິງຜູ້ບ່າວໄທທີ່ຢາກຈະສ້າງຄອບຄົວກັບສາວລາວ ກໍສາມາດຕິດຕາມພວກເຮົາໄວ້ໄດ້ເນາະທຸກຄົນເນາະ. ກໍປະມານນີ້ ຄລິບນີ້ກໍຝາກໄວ້ສ່ຳນີ້ກັນແລ້ວກັນທຸກຄົນ. ຄິດເຫັນຈັ່ງໃດ ຫຼືວ່າພີ່ໆຄົນໃດທີ່ຮູ້ໃນຄຳຖາມທີ່ນ້ອງຂວັນສົງໄສ ກໍຊ່ອຍຕອບພວກເຮົາແດ່ເນາະ. ແລ້ວກໍພໍເປັນໄປໄດ້ບໍ່ທຸກຄົນວ່າ ຖ້າສາວລາວນະ ມີແຟນເປັນຄົນໄທ ຈະໄດ້ສັນຊາດເປັນຄົນໄທ ແລ້ວກໍລູກຈະມີສິດທິທີ່ແບບເທົ່າທຽມກັບເດັກນ້ອຍໃນປະເທດໄທ ທີ່ແບບເປັນພໍ່ໄທແມ່ໄທບໍ່ທຸກຄົນເນາະ? ກໍສາມາດຕອບມາໄດ້ເນາະ. ກໍຈະປະມານນີ້ທຸກຄົນ. ພວກເຮົາທັງສອງຄົນກໍຂໍຕົວລາທຸກຄົນໄປກ່ອນ. ໄວ້ເຈີກັນໃໝ່ຄລິບໜ້າເດີທຸກຄົນເດີ. ບາຍບາຍ.